ດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ໃນລາຍການແຊບຊີດວາຣາຍຕີ້ ແລະ ມື້ນີ້ເນາະ ເສືອຜິງມີໂອກາດສຳພາດອີກໜຶ່ງຊຸບເປີສຕາຂອງປະເທດລາວຂອງພວກເຮົາເລີຍກໍວ່າໄດ້ ຊຶ່ງສ້າງຊື່ສຽງໃຫ້ກັບປະເທດລາວຂອງພວກເຮົາໄປໄກເຖິງຕ່າງປະເທດເນາະ ເປັນໃຜບໍ່ໄດ້ແລ້ວໃນຕອນນີ້ ກັບ ອາເລັກຊານດາ ບຸນຊ່ວຍ ນັ້ນເອງ. ຊຶ່ງວ່າຕອນນີ້ເພິ່ນມີຜົນງານອີ່ຫຍັງມາຝາກ ເຮົາມາຕິດຕາມພ້ອມໆກັນ. ສະບາຍດີ. ເປັນຈັ່ງໃດແດ່ເນາະ ໃນໄລຍະນີ້ຮູ້ສຶກວ່າຫ່າງຫາຍ ຫ່າງຈາກວົງການໄປດົນ? ກະທີ່ຈິງ 2 ປີມານີ້ແມ່ນຊັນດຣາເປີດບໍລິສັດໂຕເອງ ເປັນບໍລິສັດທີ່ປຶກສາໄອທີ ແລ້ວກະມີເດຍ. ໂດຍ ກໍເລີຍໃຊ້ເວລາທີ່ຈະ ຊ່ວງນີ້ທີ່ງຽບໄປໜ້ອຍໜຶ່ງ ເພາະວ່າຢາກພັດທະນາໂຕເອງ ແລ້ວກໍຢາກມານັ່ງຄິດເບິ່ງອີກຄັ້ງໜຶ່ງວ່າ ໂອເຄ ເຮົາຢາກເຮັດອີ່ຫຍັງກັບຊີວິດເຮົາຈາກນີ້ເປັນຕົ້ນໄປ. ໝາຍເຖິງວ່າວຽກການທາງດ້ານບັນເທີງຍັງບໍ່ພໍເນາະ ເຮົາຕ້ອງມີອີ່ຫຍັງທີ່ເອີ້ນວ່າເປັນທຸລະກິດຂອງຕົວເອງ ກໍເລີຍວ່າຫັນກ່ຽວກັບເລື່ອງຂອງການເຮັດທຸລະກິດ ກໍເລີຍວ່າຫາຍໄປຊ່ວງໜຶ່ງ. ແມ່ນແລ້ວ. ໂດຍ ແຕ່ຫຼາຍຄົນບອກມາວ່າ ຫາຍໄປຍ້ອນວ່າບໍ່ມີງານ ແມ່ນແທ້ບໍ່? ເຫັນມິດໆຈັ່ງຊີ້. ທີ່ຈິງຫັ້ນງານມັນກໍມີມາເລື້ອຍໆເນາະ ມັນຂຶ້ນກັບໂຕເຮົາເອງທີ່ຈະຄິດໂປຣເຈັກອອກມາ. ຄືຊັນດຣາຫັ້ນໄປຮຽນຕໍ່ມີເດຍຢູ່ແລ້ວລະ ມີໄອເດຍຫຼາຍໆຢ່າງທີ່ວ່າຢາກຈະເຮັດ ແຕ່ວ່າການທີ່ວ່າເຮົາແບບ ເຮົາຢູ່ທາງໜ້າມາຕະຫຼອດ ແລ້ວບໍ່ມີເວລາສຳລັບໂຕເອງເລີຍທີ່ຈະພັດທະນາໂຕເອງ ແລ້ວເຮົາບາງເທື່ອເຮົາຮູ້ສຶກວ່າເຮົາ lost ເຮົາສັບສົນວ່າຂ້ອຍຢາກເຮັດອີ່ຫຍັງກັບຊີວິດຂອງຂ້ອຍ. ຫຼາຍຢ່າງຫຼາຍອັນສັບສົນ ກໍເລີຍວ່າແບບ ເອົາຈັກຢ່າງ ກໍເລີຍຈຳເປັນວ່າຕ້ອງໄດ້ take a break ໜ້ອຍໜຶ່ງ ແລ້ວກະຫຼັງຈາກນັ້ນປີນີ້ອາດຈະໄດ້ຍິນແລ້ວເນາະ ສຽວຜິງ ທີ່ວ່າໄດ້ເຮັດອັລບັ້ມຊຸດພິເສດອອກມາ. ພໍດີຄິດວ່າ ໂອເຄ ການກັບມາຄັ້ງນີ້ຈະຕ້ອງເປັນອີ່ຫຍັງທີ່ວ່າມີຄວາມໝາຍສຳລັບໂຕຊັນດຣາເອງໂດຍສະເພາະເລີຍ ກໍເລີຍຄິດວ່າຢາກເຮັດເປັນຄ້າຍໆຄືຂອງຂວັນ ທີ່ວ່າເຮົາຢາກມອບຄືນໃຫ້ກັບແຟນເພງ ທີ່ວ່າໄດ້ຢູ່ນຳເຮົາມາ 15 ປີ. ແລະ ໄດ້ຍິນມາວ່າໄປມີຜົນງານຢູ່ທາງປະເທດເພື່ອນບ້ານ ກໍຄືປະເທດໄທເນາະ ອັນນີ້ແມ່ນຜົນງານອີ່ຫຍັງ ຫຼືວ່າໂປຣເຈັກອີ່ຫຍັງເປັນພິເສດໂຕນີ້? ອໍ ມັນຈະເປັນໂປຣເຈັກນ້ອຍໆ ທີ່ວ່າບາງເທື່ອກໍໄປອອກລາຍການ ຫຼືວ່າໄປຮ້ອງເພງຮ່ວມກັບອ້າຍຕິກ ຊີໂຮ່ ແຕ່ວ່າຕອນນັ້ນມັນເປັນການຮ້ອງເພງໂປຣເຈັກນ້ອຍໆຊື່ໆ ຄືລ່າສຸດໄປອອກລາຍການໝ່ຳໂຊ ພໍດີໃນງານຄອນເສີດທີ່ວ່າຊັນດຣາຈັດສຳລັບອັລບັ້ມຊຸດພິເສດທີ່ຫໍວັດທະນະທຳເນາະ ແມ່ນໄດ້ເຊີນທາງຜູ້ບໍລິຫານຢູ່ Workpoint ມາ ແລ້ວເພິ່ນເຫັນວ່າ ໂອເຄ ກະແສຕອບຮັບດີ ໂຮງເຕັມ ແລ້ວກະຢາກເຊີນໄປອອກລາຍການໝ່ຳໂຊ ຊ່ວງຊຸບເປີແຟນ. ໂດຍ ແລ້ວຍັງບໍ່ໝົດເທົ່ານີ້ເນາະ ເພາະວ່າກະແສນີ້ ໂອ້ຍ ຫຼາຍເຫຼືອເກີນເນາະ ຊັນດາເນາະ. ຍັງມີບາງຄົນທີ່ບອກວ່າ ຊັນດານີ້ແຕ່ງໂຕບໍ່ເໝາະສົມ ອອກງານຮູ້ສຶກແບບວ່າເປັນຫຍັງບໍ່ນົບບໍ່ໄຫວ້. ໂຕເອງກໍຮູ້ສຶກງົງເນາະ ໂດຍສະເພາະແມ່ນຊ່ວງປີທີ່ແລ້ວ ປີກາຍນີ້ ໂດຍ ທີ່ວ່າທ່ານປະທານປະເທດຂອງສະຫະລັດອາເມລິກາໄດ້ມາຢ້ຽມຢາມປະເທດລາວເນາະ ທ່ານໂອບາມາ ແລ້ວກະມັນບັງເອີນມີຮູບໂຕໜຶ່ງທີ່ວ່າຊັນດຣາໂພສລົງໄປ ໂຕນັ້ນຫັ້ນແມ່ນໃສ່ກະໂປງສີບົວ ເປັນຜ້າໄໝປະຍຸກເນາະ ແລ້ວກະມີພາບທີ່ວ່າເກືອບຈະຈັບມືເພິ່ນແລ້ວ ອັນນີ້ແມ່ນຕອນງານແລ້ວເນາະ ແລ້ວກະທີ່ຈິງງານມື້ນັ້ນຫັ້ນແມ່ນມັນມີຄົນແບບນຸ່ງຫຼາຍໆຢ່າງ ຄືຄົນອື່ນທີ່ວ່ານຸ່ງສາກົນກໍມີຄືກັນ ນັກຮ້ອງຄົນອື່ນ ອາດຈະແບບກ້ອງພໍດີໄປແບບແວບ ໄດ້ພາບນັ້ນພໍດີ ເຈາະຈົງຊັນດຣາຄົນດຽວເນາະທີ່ວ່າໃສ່ ແລ້ວກໍອີກຢ່າງແມ່ນຜ້າໄໝປະຍຸກ ແລ້ວກໍມັນມີຫຼາຍຄົນທີ່ວ່າໃສ່ຜ້າສິ້ນແລ້ວ ແລ້ວເພິ່ນຢາກໃຫ້ເຮົາອອກແບບໂມເດີນ ແລ້ວດ້ວຍສະໄຕເພງສາກົນທີ່ເຮົາຮ້ອງນຳ. ແລ້ວເວົ້າເລື່ອງໂຊຊຽວມີເດຍ ເວົ້າເລື່ອງເຟສບຸກ ເວົ້າເລື່ອງຫຍັງຕ່າງໆ ກໍເຫັນແບບຊັນດາມັກໂພສຮູບຫຼາຍໆຢ່າງເນາະ ລົງໃນເຟສບຸກ ແລ້ວຖາມແທ້ເນາະ ຊັນດາເປັນຄົນທີ່ແບບຕິດແບຣນເນມບໍ່? ເພາະບາງຄົນກໍຈະເບິ່ງວ່າ ອຸ້ຍ ໂພສຮູບມີແບບເຄື່ອງຫຼູຫຼາອີ່ຫຍັງຕ່າງໆແບບນີ້. ຊັນດຣາເປັນຄົນທີ່ວ່າມັກສິ່ງງາມໆ ໂດຍສ່ວນຕົວແມ່ນເຮົາບໍ່ໄດ້ເນັ້ນວ່າ ໂອເຄ ຈະຕ້ອງເປັນແບຣນເນມ ແຕ່ວ່າຂໍໃຫ້ສິ່ງໆນັ້ນເປັນສິ່ງທີ່ ໜຶ່ງ ມີຄຸນນະພາບ ສອງ ແມ່ນມີຄວາມງາມໃນໂຕ ແລ້ວກະທົນນຳ ເພາະວ່າຖ້າເຮົາໃສ່ກະເປົາຂາດ ແລ້ວດຽວເຂົາກໍວ່າ ອ້າວ ເປັນຫຍັງກະເປົາເຈົ້າຄືຂາດ? ແຕ່ດ້ວຍຄວາມທີ່ມັນບໍ່ທົນຊື່ໆເນາະ ແລ້ວມັນຫຼຸຍຫ້ຽນໄປ ກໍເລີຍຄິດວ່າ ໂອເຄ ເຮົາຈະຕ້ອງໄດ້ໃສ່ອີ່ຫຍັງທີ່ວ່າມັນທົນທານແດ່ ເປັນໜັງບໍ ເປັນອີ່ຫຍັງທີ່ວ່າຊື້ແລ້ວໃສ່ໄດ້ 10 ປີ 20 ປີກໍບໍ່ຂາດ. ເປັນເອີ້ນວ່າຄວາມມັກສ່ວນຕົວ. ແມ່ນ ແລະ ອີກຢ່າງໜຶ່ງທີ່ຫຼາຍຄົນແບບ ໂອ້ຍ ເຫັນໃນອິນສຕາແກຣມ ເຟສບຸກ ອີ່ຫຍັງຕ່າງໆ ຊິຄ້າຍໆກັບຄົນມີຄວາມຮັກ ມີຊູ້ ມີແຟນ ຫຼືວ່າອັບເດດສະຖານະການຫົວໃຈ ລອງເບິ່ງດູ. ອໍ ຄວາມຮັກຫວາ? ສຳລັບໂຕຊັນດຣາເອງເນາະ ຊັນດຣາເຊື່ອວ່າການທີ່ວ່າເຮົາ ໄດ້ຮັກຜູ້ໃດ ບໍ່ວ່າຈະເປັນແບບໃດກໍຢ່າ ແຕ່ວ່າການທີ່ວ່າມີຄົນຫວັງດີກັບເຮົາ ມັນເປັນລາບໂຊກ ເປັນໂຊກລາບອັນປະເສີດ. ແມ່ນ ທີ່ຫາຊື້ບໍ່ໄດ້. ແມ່ນ ບໍ່ວ່າຈະເປັນຄົນຮັກ ຫຼືວ່າຄອບຄົວ ຫຼືວ່າແຟນເພງ ສຳລັບໂຕຊັນດຣາເອງກໍຮູ້ສຶກວ່າຕົວເອງໂຊກດີເນາະ ທີ່ວ່າມີຄົນຫວັງດີຫຼາຍ ເຖິງວ່າບໍ່ຫວັງດີສ່ວນໜຶ່ງ ແຕ່ວ່າໂຕຫວັງດີນີ້ມັນໃຫຍ່ກວ່າຫຼາຍເທົ່າເລີຍ. ນີ້ ເປັນວ່າດຽວລອງອັບເດດກັນໃນເຟສບຸກຂອງຊັນດຣາໄດ້ເນາະ. ໄດ້. ແຕ່ວ່າຕອນນີ້ນີ້ເນາະ ໃນມື້ນີ້ເຮົາມາ ເອີ້ນວ່າຖ່າຍທຳຢູ່ທີ່ຮ້ານອາຫານໂກດັງ ມີເມນູມາແນະນຳ. ປົກກະຕິຊັນດຣາມັກກິນຫຍັງເປັນພິເສດ? ກິນໄດ້ທຸກຢ່າງ ໂດຍສະເພາະຖ້າເຮົາອອກກຳລັງກາຍ ບາງເທື່ອຮ່າງກາຍມັນກໍຢາກກິນຊີ້ນເປັນພິເສດ ເປັນທາດໂປຣຕີນ. ໂອ້ ແລະມື້ນີ້ໂຊພິງມີເມນູມາແນະນຳ ເປັນເມນູທີ່ຂຶ້ນຊື່ຂອງຮ້ານໂກດັງເລີຍເນາະ. ດຽວເຮົາຊິມາຊິມນຳກັນວ່າແຕ່ລະເມນູນີ້ມີອີ່ຫຍັງແດ່ເນາະ. ນີ້ມາແລ້ວເນາະ ສຳລັບເມນູທຳອິດເນາະ ໂອ້ໂຫ ສະຫຼັດແຊລມອນ ແລະຕໍ່ມາກໍຄືລາບແຊລມອນ ຕໍ່ມາເລີຍ ພິດຊາໜ້າລາບທອດ ຕ້ອງການຊີ້ນຈັດຊີ້ນໃຫ້ເລີຍ ເອົາໃຈບໍ່? ໂຕນີ້ແຫຼະ ໂຕນີ້ແຫຼະທີ່ວ່າ ແມ່ນບໍ່ເນາະ ເມນູເດັດ. ແລະນີ້ກໍຄືເມນູຂອງຫວານເນາະ ແອັບເປິ້ນສະຕຣູເດິນນັ້ນເອງເນາະ. ດຽວເຮົາມາຊິມອັນທຳອິດກັນກ່ອນ ກໍຄືສະຫຼັດທູນາ. ປັດຈຸບັນນີ້ເນາະ ຊັນດຣານອກຈາກວ່າຈະເປັນກ່ຽວກັບເລື່ອງຂອງວຽກສ່ວນໂຕແລ້ວ ເຮົາຍັງມີແບບວ່າໂປຣເຈັກພິເສດທີ່ ກຽມຈະເຮັດເພງ ຊຸມອອກເພງຈັ່ງຊີ້ມີບໍ່? ກໍມີໂຕອັລບັ້ມຊຸດພິເສດ ໂດຍສະເພາະແມ່ນເພງລາວທີ່ເປັນອະມະຕະ ເຊິ່ງວ່າ ໂອ້ ເມື່ອທຸກຄົນສາມາດແຊຣ໌ແລ້ວກໍໂຫຼດຟຣີໄດ້. ແມ່ນວ່າເອົາເປັນແບບເພງເກົ່າໆກັບເຮັດໃໝ່ໃນສະໄຕແບບຂອງອາເລັກຊານດຣາເນາະ ເພື່ອວ່າຈະໄດ້ແບບຮູ້ວ່າເຮົາກໍມີຫຼາກຫຼາຍຄວາມສາມາດທີ່ຮ້ອງໄດ້ແບບຫຼາຍແນວຫຼາຍສະໄຕເນາະ. ແມ່ນ ແລະສຳລັບມື້ນີ້ຕ້ອງຂໍຂອບໃຈແຂກຮັບເຊີນເຮົາໃນມື້ນີ້ ເພື່ອມາເຄລຍທຸກປະເດັນທີ່ຫຼາຍຄົນຢາກຮູ້ເນາະ. ຕ້ອງຂໍຂອບໃຈອາເລັກຊານດຣາຫຼາຍໆ ຂອບໃຈຫຼາຍໆ ແລະທາງຮ້ານໂກດັງ ແລະລາຍການຂອງເຮົາຍັງມີກິຟວອເຊີມອບໃຫ້ເນາະ ທາງອາເລັກຊານດຣານີ້ ໃຫ້ໄດ້ມາກິນເຂົ້າກັບຄອບຄົວ ແລະກັບຄົນຮັກເນາະ. ແລະທີ່ສຳຄັນທ່ານຜູ້ຊົມຢາກໄດ້ແບບນີ້ບໍ່ເນາະ? ຖ້າຢາກໄດ້ຢ່າລືມຄລິກໄລ ແລະກໍແຊວິດີໂອໂຕນີ້ ເພື່ອວ່າເປັນການຮ່ວມລຸ້ນຮັບກິຟວອເຊີ ຮັບປະທານອາຫານຟຣີທີ່ຮ້ານອາຫານໂກດັງມູນຄ່າ 400,000 ກີບເນາະ. ສຳລັບໃນມື້ນີ້ດຽວຂໍອະນຸຍາດຮັບປະທານອາຫານກັນຕໍ່ດີກວ່າເນາະ. ບາຍບາຍເດີ ສະບາຍດີ.